ເຈົ້າສາວລົງມາແລ້ວ ບາດນີ້ຜູກແຂນ. ມັນຊ່ວຍແລ້ວ ມັນຊ່ວຍແລ້ວ ບ່ອນຊື້ລ້ຽງເດີ ຢ່າເວຍເດີ. ສະບາຍດີພີ່ນ້ອງ ຢູ່ຄລິບງານແຕ່ງອີກຄັ້ງໜຶ່ງ. ບັດນີ້ກັບມາຈາກບ້ານແກງຂະແມະ ສາລີຊິພາ FC ມາຊົມອີກໜຶ່ງຈຸດ. ບັດນີ້ບ້ານນາພູເຫຼັກ ເຂດບ້ານສາລີ. ອັນນີ້ນະ ບ້ານນາພູເຫຼັກ ຫຼືວ່າບ້ານອາປອກເນາະ ໝູ່ບ້ານທີ່ບໍ່ຮອດກິໂລຈາກບ້ານສາລີ. ມື້ນີ້ກໍມາຕິດຕັ້ງຕູ້ນີ້ແຫຼະ ຊິເຂົ້າຊົມບັນຍາກາດໃນງານແຕ່ງນີ້ແຫຼະ. ເຈົ້າບ່າວຢູ່ທີ່ບ້ານພອນພີ່ນ້ອງ ເຈົ້າສາວຢູ່ທີ່ບ້ານນາພູເຫຼັກ ຈຸດນີ້. ເອົາ ບັດນີ້ສາລີຊິພະຍາຍາມເກັບພາບ ແລະ ລວບລວມພາບໃນຈຸດງານແຕ່ງ. ມື້ນີ້ກໍມາຮັບໃຊ້ເຄື່ອງສຽງ ຫຼືວ່າມາເປີດຕູ້ອີກຄລິບໜຶ່ງພີ່ນ້ອງ. ມາກັບວົງທອງມິວສິກ ໝູ່ເພື່ອນ ອອກຈາກບ້ານແກງຂະແມະ ແລ້ວມາຕໍ່ໃນຈຸດນີ້. ບັດນີ້ມາຮອດແລ້ວ ພໍດີຕັ້ງຕູ້ໄປແລ້ວເຄິ່ງໜຶ່ງ. ຜູ້ຫຼັກຜູ້ໃຫຍ່ເພິ່ນກໍເຮັດຢູ່ເຮັດກິນໄດ໋. ອັນນີ້ກໍເລີ່ມ ອັນນີ້ຫຍັງເກາະ ງົວ ເມື່ອກີ້ນະເພິ່ນພາກັນເຮັດງົວຢູ່ ຊີ້ນ ອາຫານທີ່ກຽມຕ້ອນຮັບແຂກມາຮ່ວມໃນງານດອງໃນມື້ນີ້ແຫຼະພີ່ນ້ອງ. ເພິ່ນເຮັດລາບຢູ່ ປົກປັກປົກປັກ ແລະ ຟັງຕາລາງບາດນີ້ ໂຕະເຕັນ ອັນນີ້ນ້ຳກິນໃນຈຸດນີ້ ນ້ຳກິນ ເດາະແຕ່ກີ້ເກຍຈ້ະ ເດາະແຕ່ກີ້ເກຍເນາະ ເດາະແຕ່ພາຍ ກໍຄືນ້ຳກິນເດ້ ນ້ຳສ້າງທີ່ເພິ່ນມາຕັກໄວ້ໃນຖັງ ສອງຖັງສາມຖັງນີ້. ບາດນີ້ ອັນນີ້ກໍເຕັນຝັ່ງຕູ້ ບາດນີ້ຝັ່ງເຕັນຝັ່ງຕູ້ ແລ້ວກໍຝັ່ງນີ້ອີກຊຸດໜຶ່ງເຕັນພີ່ນ້ອງເນາະ. ເຕັນມີຢູ່ສອງຊຸດ ພີ່ນ້ອງ. ບາດນີ້ເກັບພາບໃຫ້ພີ່ນ້ອງໄດ້ເຫັນ ໃນເທິງເຮືອນນີ້ກໍປົກປັກປົກປັກປົກປັກ ເພິ່ນເຮັດລາບກັນຢູ່ເດ້ ລາບ ຫຼືວ່າອາຫານ ທີ່ກຽມໃຫ້ແຂກຄົນທີ່ມາຮ່ວມໃນງານໃນມື້ນີ້ມື້ແລງນີ້ ຄົນມາຫຼາຍ ແລ້ວກໍຈະໄດ້ກິນອາຫານທີ່ເພິ່ນເຮັດຢູ່ເຮັດກິນນັ້ນແຫຼະພີ່ນ້ອງເນາະ. ນີ້ຝັ່ງນີ້ກໍຝັ່ງໂຕະຝັ່ງເຕັນ ເຄື່ອງສຽງກໍຕໍ່ກັນຢູ່ ດຽວຊິປ່ອຍສັນຍານສຽງພີ່ນ້ອງ. ແລ້ວກໍຝັ່ງນີ້ບາດນີ້ເຕົາໄຟເພິ່ນເຮັດຢູ່ເຮັດກິນ ອັນນີ້ນະ ຝັ່ງເອື້ອຍເພິ່ນນີ້ແຫຼະ ແມ່ຄົວນີ້ເດ້ ເອື້ອຍເພິ່ນ ກຽມເຮັດຢູ່ເຮັດກິນໃນມື້ແລງ ກະຊິໄດ້ເຫັນການເຮັດຢູ່ເຮັດກິນໄປພ້ອມພີ່ນ້ອງ. ເກັບພາບຫຼາຍໆຢ່າງນີ້ ຕົ້ມນ້ຳ ໝໍ້ຫຍັງ ໝໍ້ໜຶ້ງເຂົ້າ ຫຼາກຫຼາຍເດ້ ອາຫານໃນຈຸດນີ້ ມີການກິນໝູກິນໄກ່ຫຼາກຫຼາຍສາລະພັດນະພີ່ນ້ອງ. ເກັບພາບຈົນຮອດມື້ອື່ນ ຂັ້ນຕອນສຸດທ້າຍທ້າຍສຸດ ທີ່ສາມາດຖ່າຍທຳໄດ້ໃນມື້ນີ້ໃນຈຸດນີ້ພີ່ນ້ອງເນາະ. ນີ້ແຫຼະໃນໝູ່ບ້ານນີ້ ເອົ້າ ອີຫຍັງນີ້ຕົ້ມເລີຍ ເພິ່ນຕົ້ມແລ້ວນີ້ອາຫານ ຕົ້ມຊີ້ນງົວນັ້ນແຫຼະພີ່ນ້ອງນີ້. ນີ້ແຫຼະຂັ້ນຕອນເຮັດຢູ່ເຮັດກິນ ຖ້າບໍ່ເຮັດແບບນີ້ກໍບໍ່ໄດ້ມີອາຫານກິນສຳລັບແຂກທີ່ມາຮ່ວມໃນງານນະ ຍາດຕິພີ່ນ້ອງຂອງຝ່າຍຊາຍຝ່າຍຍິງ. ເຈົ້າບ່າວກໍມາມື້ແລງນະ ເຈົ້າບ່າວບ້ານພອນ ວິປົວ ເຈົ້າບ່າວນຸ່ງ ບ້ານພອນ ບ້ານພອນ ເຈົ້າບ່າວບ້ານພອນພີ່ນ້ອງ. ເອົ້າ ເອົ້າ ບາດນີ້ ເອົາ ໃຫ້ເພິ່ນເຮັດຢູ່ເຮັດກິນ ສາລີອວຍກ້ອງຝັ່ງນີ້ບາດນີ້. ຝັ່ງເຄື່ອງສຽງກໍຕໍ່ໄຟຕໍ່ນັ້ນແຫຼະເດ້ ມື້ກີ້ນີ້ຕໍ່ໄຟໃສ່ຫຼັກແລ້ວເປັນທີ່ຮຽບຮ້ອຍ ກໍມີແຕ່ຊິ ຈັກໜ້ອຍກໍຊິໄດ້ປ່ອຍສັນຍານສຽງ. ຝັ່ງແມ່ຍິງ ຝັ່ງອັນນັ້ນນີ້ນຳກ່ອນ ຝັ່ງນີ້ນຳກ່ອນ ຝັ່ງນຳກ່ອນ ຝັ່ງອັນຫຼາຍໆຢ່າງແຫຼະພີ່ນ້ອງເນາະ ຈຸດນີ້. ແລ້ວກໍຝັ່ງຕູ້ ບາດນີ້ຕູ້ກໍຊຸດເກົ່ານັ້ນແຫຼະ ອອກຈາກບ້ານຂະແມະກໍແກງຂະແມະ ເຂດເມືອງເຊໂປນກໍຊຸດເກົ່າ ອັນນີ້ເຂດເມືອງພີນ. ນີ້ແຫຼະວົງທອງມິວສິກກໍຕູ້ຊຸດນີ້ແຫຼະພີ່ນ້ອງ ສຽງກາງຂຶ້ນໄປແລ້ວ ແຫຼມໜຶ່ງສອງ ແຫຼມສອງ ກາງສີ່ ຂຶ້ນໄປແລ້ວ ຍັງອີກເບື້ອງໜຶ່ງ ສຳລັບສຽງກາງເບສນີ້ຄົບແລ້ວ ສັນລຸ່ມຕູ້ ແຜ່ນດິນໄຫວດອກ 18 ໂຄງປ້ຳສາມດອກ ໂຄງລໍ້ດອກໜຶ່ງ JBL ນະ ສຳລັບຕູ້ແຜ່ນດິນໄຫວ ສັນລຸ່ມຕູ້ເບສ ແລ້ວກໍສັນເທິງເອັດຮອນ ກໍດອກ 18 ຄືກັນ ແຕ່ວ່າລຳໂພງນີ້ກໍມີປະສົມປະສານໄດ໋ ປະສົມປະສານ ໂຕນີ້ 1500 ວັດນີ້ ໂຕນີ້ວອຍຫາສອງດອກ ອັນນີ້ອີຫຍັງອັນນີ້ ໜ້າຈະຊາເລັນເຈີບໍ່ໂຕນີ້ ໃຈແມ່ນແລ້ວແຫຼະ ໂຕນີ້ຄານິ ໂຕນີ້ດອກຄານິ ໂຕນີ້ PR ປະສົມປະສານນະ. ຝັ່ງນີ້ກໍດອກໂຕ 1500 ວັດຫັ້ນແຫຼະ ສຳລັບຕູ້ເບສສັນເທິງຄືຕູ້ເອັດຮອນ ຕູ້ເປີດ ລຸ່ມກໍແຜ່ນດິນໄຫວ ຕູ້ປິດ ດອກໂຄງປ້ຳສາມດອກ ໂຄງລໍ້ JBL ອີກດອກໜຶ່ງນະ ສຳລັບໂຄງຊັ້ນລຸ່ມ. ແລ້ວກໍຝັ່ງນີ້ບາດນີ້ ນີ້ຝັ່ງເຄື່ອງປຸງ ອັນນີ້ກໍແປງສຽງກາງນະ ກ່ອນຊິເອົາຂຶ້ນອີກຂ້າງໜຶ່ງ ຫຼືວ່າເບື້ອງໜຶ່ງ. ນີ້ຝັ່ງນີ້ກໍຕັ້ງແລ້ວໝົດແລ້ວບາດນີ້ ແປງແຫຼມ ສຽງແຫຼມ ແລະ ເກັບພາບໃຫ້ FC ໄດ້ເຫັນອີກໜຶ່ງຈຸດບາດນີ້. ແລ້ວກໍຝັ່ງເຮືອນຄົວ ໃນຈຸດເຮືອນຄົວເພິ່ນກໍເຮັດຢູ່ເຮັດກິນກັນຢູ່. ດຽວຍ່າງໄປເບິ່ງໜ້ອຍໜຶ່ງ ສາລີຢາກເຂົ້າໄປຖ່າຍບ່ອນທີ່ເຂົາເຮັດກິນຢູ່ ເນື່ອງຈາກຢ້ານພາບຕິດເລື່ອງເນື້ອຫາທີ່ກ່ຽວກັບໃນພາບເນາະພີ່ນ້ອງເນາະ ພາບຖ່າຍທຳກ່ຽວກັບສັດເນື້ອຕ່າງໆ ມັນກໍຖ່າຍທຳຍາກຢູ່ ແຕ່ວ່າກໍຖ່າຍພໍເຫັນຜ່ານໆ ແລະ ເລົ່າໄດ້ພີ່ນ້ອງເນາະ. ນີ້ ປະມານນີ້ໄດ້ ມັນອາດຈະເປັນຊີ້ນເນື້ອທີ່ອອກມາແບບແດງໆ ກະມັນຄ່ອນຂ້າງຕິດລະບຽບ ຫຼື ກົດຂອງ YouTube ກະໃຫ້ເຫັນປະມານນີ້ລະພີ່ນ້ອງ. ຢ່າງເຊັ່ນສຽງເພງນີ້ ນີ້ຄືການຖ່າຍທຳທີ່ຍາກ ຢ່າງເຊັ່ນສຽງເພງ ລິຂະສິດພີ່ນ້ອງ ພາບກໍຕິດເຫຼືອງ ນີ້ແຫຼະ ລະມັດລະວັງການຖ່າຍທຳທີ່ກ່ຽວກັບງານແຕ່ງ. ເຮັດຢູ່ເຮັດກິນຢູ່ຈຸດນີ້ ງົວ ອາຫານທີ່ເພິ່ນເຮັດຢູ່ເຮັດກິນ ງົວ. ຝັ່ງນີ້ກະຄົນດຽວມາເຕັມໝົດໃນເຂດນີ້ພີ່ນ້ອງນີ້. ສັງເກດນີ້ ຝັ່ງນີ້ກໍມີຟືນມີໄຟທີ່ເພິ່ນກຽມເອົາໄວ້ດັງໄຟມື້ແລງ. ອາຫານກໍໜ້າຈະເອົາເຟືອງເອົາໄຟຈຸດນີ້ແຫຼະໄປດັງໄປເຜົາງົວເຜົາຄວາຍ. ຢ່າງເຊັ່ນຈຸດນີ້ ເມື່ອກີ້ເພິ່ນກໍເຜົາງົວ ໃນຈຸດນີ້ລະ ເພິ່ນເຜົາງົວຈຸດນີ້ລະ ເມື່ອກີ້ນະ ສາລີບໍ່ໄດ້ຖ່າຍເດ້ ງົວໂຕບັກໃຫຍ່ນັ້ນແຫຼະ. ແຂກທີ່ມາຮ່ວມໃນງານກໍໄດ້ຮັບປະທານອາຫານ. ນີ້ຜູ້ຫຼັກຜູ້ໃຫຍ່ຝັ່ງນີ້ກັບບັດນີ້ ຊິເອົາຂຶ້ນອີກບັດນີ້ ຕູ້ບັດນີ້ ເອົາຂຶ້ນສຽງກາງກ່ອນແຫຼມ ດອກໜ່ວຍໜຶ່ງມີສາມສີ່ດອກເດ້ ສຽງແຫຼມພີ່ນ້ອງ ລະບົບຈະຫຼວດ. ໂອ້ຍ ແຫຼມຫຼາຍປີແລ້ວ ປ່ຽນວອຍຫຼາຍເທື່ອແລ້ວ. ນີ້ສຳລັບສຽງແຫຼມ ແຫຼມແປດ ກາງແປດ ລະບົບສາມທາງນະ. ສາລີເຄີຍອະທິບາຍຫຼາຍເທື່ອແລ້ວ ລະບົບເຄື່ອງສຽງຂອງມິວສິກ ສຳລັບທາງຫຼັງກໍການຕໍ່ການຂວງລັກສະນະນີ້ ຄືສາຍນີ້ກໍໄປ power amp ຂ້າງໜຶ່ງ ສຳລັບເບສ ອີກສາຍໜຶ່ງກໍໄປ power amp ອີກຂ້າງໜຶ່ງ. ແຕ່ວ່າມີດອກໜຶ່ງທີ່ບໍ່ມີຄູ່ ກໍເລີຍຂວງເອົາສະປີກຄອນມາຈາກພີ້ ເພາະວ່າຊັ້ນເທິງນີ້ຫາໜ່ວຍໂຕເບສ ແອມນະ ສອງ channel 1200 ວັດ ໂຕແກ່ເບສພີ່ນ້ອງເນາະ. ສຳລັບຕູ້ເອດຮອນນີ້ເພິ່ນເອົາຂຶ້ນສຽງກາງ ເອົາ ສາລີກະເພິ່ນຊ່ອຍແຫຼະ ຫຼາຍໆຢ່າງໃນໝູ່ບ້ານພີ່ນ້ອງ ນ້ຳຈິດນ້ຳໃຈທີ່ດີງາມ. ຖ້າວ່າມີງານເປີດຕູ້ແລ້ວເພິ່ນກໍຊ່ອຍຫຼາຍໆຢ່າງໃນຈຸດນີ້. ສຽງແຫຼມມາຂຶ້ນທາງກາງບັດນີ້ ມາເບິ່ງຝັ່ງ power amp ກ່ອນ. ບາງທ່ານກໍໜ້າຈະເຄີຍເຫັນ ແລະ ບາງທ່ານໜ້າຈະບໍ່ເຄີຍເຫັນ. ນີ້ເດ້ ໂຕນີ້ແກ່ກາງ ໂຕນີ້ແກ່ກາງນີ້ NPE power amp NPE power amp ຈີນພີ່ນ້ອງ 1800 ວັດໂຕນີ້ ແລະ ໂຕນີ້ 1200 ວັດ. ນີ້ແກ່ເບສ channel ລະສອງດອກ ແຕ່ວ່າມີ channel ໜຶ່ງສາມດອກ. ໂຕລຸ່ມນີ້ກໍເປັນແອມລຸ້ນລະບົບຫວຽດເກົ່າໆແຕ່ກີ້ນະພີ່ນ້ອງ channel ລະສອງດອກ. ໂຕນີ້ມາເບິ່ງທາງໜ້າກ່ອນພີ່ນ້ອງ ນີ້ເດ້ ມີ EQ ມີ mixer ບັດນີ້ ນີ້ເດ້ ຍີ່ຫໍ້ ອັນນີ້ແກ່ແຫຼມໂຕນີ້ພີ່ນ້ອງ ແກ່ແຫຼມ ແກ່ແຫຼມ ຄອດເນາະ ແລ້ວກະໂຕນີ້ແກ່ກາງນີ້ ແກ່ກາງນີ້ 1800 ໂຕນີ້ກະແກ່ເບສ ໂຕນີ້ກະແກ່ເບສນະ ຊຸດເກົ່າຫັ້ນແຫຼະພີ່ນ້ອງ ສາລີເຄີຍຣີວິວຫຼາຍເທື່ອແລ້ວ. ເອົາ ບາດນີ້ເກັບພາບຕໍ່ເນື່ອງ ທາງພຸ້ນກະຕັ້ງເອົາຂຶ້ນອີກ ເພີ່ມສຽງກາງ ບາດນີ້ກຽມປ່ອຍສັນຍານສຽງພີ່ນ້ອງ. ເກັບພາບຈົນຮອດມື້ອື່ນ ແລະ ຂັ້ນຕອນສຸດທ້າຍເທົ່າທີ່ສາລີຖ່າຍໄດ້ໃນຈຸດນີ້. ບາດນີ້ງານກິນດອງອີກຄັ້ງໜຶ່ງ ເຈົ້າສາວຢູ່ທີ່ບ້ານອາປອກ ຫຼືວ່າບ້ານນ້ຳພຸເຫຼັກ. ຢ້ຳອີກຄັ້ງໜຶ່ງ ເຜົ່າບຣູທັງສອງຊົນເຜົ່າ ເຈົ້າບ່າວ ແລະ ເຈົ້າສາວ ພີ່ນ້ອງເນາະ. ບັນຍາກາດຕອນກາງຄືນພີ່ນ້ອງ ຄຶກຄື້ນເລີຍຈຸດນີ້. ບັນຍາກາດຕອນກາງຄືນ. ໂອ້ຍ ຂາຍເຄື່ອງຕອນກາງຄືນບັດນີ້ ຂາຍໝາກແຕງໂມ. ມີສະຕິເນາະ ທັງອ້າຍນ້ອງ ບໍ່ວ່າຈະເປັນທັງຝ່າຍຍິງ ແລະ ຝ່າຍຊາຍເນາະ ເອົາແຂກຜູ້ທີ່ມາໃນງານມື້ນີ້ວ່າຊັ້ນ. ບັນຍາກາດຕອນກາງຄືນ ເປັນຈັ່ງໃດ ທາງເຈົ້າບ່າວເຈົ້າສາວເຮົາມື້ນີ້ ກະກຽມແລ້ວບໍ່ ທາງຈົດໝາຍນີ້ຕາມກະສຸກກໍເວົ້າບໍ່ໄດ້ເພິ່ນ ບໍ່ຮູ້ຈັກຊື່ຜູ້ສາວພຸ້ນນະ. ເອົາ ບັດນີ້ທາງອີຕາກະສຸກກໍຊິເປີດເພງຖາມກ່ອນໜ້ອຍໜຶ່ງ ພີ່ນ້ອງເອີຍເນາະ ລໍຄອຍທາງເຈົ້າບ່າວເຈົ້າສາວເພິ່ນ. ຂາຍຫຍັງແດ່ແມ່ເຖົ້າ? ແຕ່ງເນື້ອແຕ່ງຕົວ ຫຼືວ່າກິນເຂົ້າກິນນ້ຳເນາະ. ບັນຍາກາດຕອນກາງຄືນນີ້ແຫຼະພີ່ນ້ອງ ຈຸດນີ້ອີກຄລິບໜຶ່ງ ບັດນີ້ບ້ານນາພູເຫຼັກ ໃຫ້ FC ໄດ້ເຫັນອີກໜຶ່ງບັນຍາກາດງານກິນດອງ ບັດນີ້ນີ້ລະພາບບັນຍາກາດຕອນກາງຄືນ. ດຽວຖ້າລຸ້ນເຈົ້າສາວເຈົ້າບ່າວອອກພອນໃນເວລາທີ່ເໝາະສົມ ລະຫວ່າງຄູ່ສົມລົດເຈົ້າສາວ ແລະ ເຈົ້າບ່າວ. ແລ້ວກໍທ່ານນ້ອຍ ແລ້ວກໍທ່ານສັກສິດ ແລ້ວກໍທ່ານແພງຕາ ແລ້ວກໍທ່ານບອນວ່າຊັ້ນ. ເອົາ ຜູ້ສາວນີ້ອອກມາແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຄົບແລ້ວພີ່ນ້ອງເອີຍ. ຍັງຜູ້ໜຶ່ງເດີ ທາງຝ່າຍເຂີຍມາເດີ ທາງຝ່າຍເຈົ້າບ່າວເນາະ. ຍັງບໍ່ ເຈົ້າສາວອອກພອນບັດນີ້. ກ້າວມາເດ້ ກ້າວມາເດ້ ທາງຜູ້ບ່າວມາຈາກທາງບ້ານພອນເນາະ. ອີຕາກໍສຸກກໍໄປຕະຫຼອດເດ້ ທາງບ້ານພອນນີ້ ຫ້ວຍ ມີແຕ່ຜູ້ມັກມ່ວນ ຜູ້ບ່າວບ້ານພອນວ່າຊັ້ນ. ເອົາ ຍາວກັນໄປເລີຍບັດນີ້. ພໍ່ເວົ້າເພງໜຶ່ງວ່າເນາະ. ພໍແລ້ວໄປເດີ ອີຕາກໍສຸກເອີຍ ເພິ່ນນະ. ຂໍຂອບໃຈຫຼາຍໆ ທັງເຈົ້າບ່າວເຈົ້າສາວເນາະ. ສຳລັບຄູ່ສົມລົດໃໝ່ ພີ່ນ້ອງເອີຍ ຂໍໃຫ້ຢູ່ດີມີແຮງເນາະ. ຂໍໃຫ້ມີລູກເຕັມບ້ານ ໄດ້ຫຼານເຕັມເມືອງວ່າຊັ້ນ. ວ້າຍ ນີ້ແຫຼະເນາະ. ໂຍກ ໂຍກ ໂຍກ. ກຳລັງຢູ່ໃນຂັ້ນຕອນຜູກແຂນຕອນເຊົ້າພີ່ນ້ອງມື້ນີ້. ນີ້ແຫຼະເກັບພາບບັນຍາກາດຕອນເຊົ້າ. ເຈົ້າບ່າວຢູ່ທີ່ບ້ານພອນພີ່ນ້ອງ, ເຈົ້າສາວຢູ່ທີ່ບ້ານນາພູເຫຼັກ. ກຳລັງຊິຢູ່ໃນຂັ້ນຕອນສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວ. ເກັບພາບຕອນເຊົ້າໃນມື້ນີ້ ໃນຈຸດນີ້ ເຮືອນຂອງເຈົ້າສາວນີ້ ຄືບ້ານນ້ຳພູເຫຼັກຈຸດນີ້ພີ່ນ້ອງເນາະ. ນີ້ ປະເພນີໃນໝູ່ບ້ານ ຜູກແຂນເຈົ້າສາວ ແລະ ເຈົ້າບ່າວ. ລຸ້ນນຳກັນບັດນີ້ ພິທີຂອງເພິ່ນ. ຢູ່ໃນຂັ້ນຕອນດຳເນີນການພິທີໃນຈຸດນີ້. ຜູກແຂນແລ້ວບັດນີ້ ນີ້ແຫຼະ. ເອົາ ບັດນີ້ກໍຜູກຂໍ້ຕໍ່ແຂນສຳເລັດເສັດສິ້ນແລ້ວເນາະ. ທາງເຈົ້າບ່າວເຈົ້າສາວເພິ່ນຊິຮອບກ່ອນບໍ່ ຫຼືວ່າແນວໃດເນາະບັດນີ້? ເອົາຮອບກັນໄປ. ເອົາຈັກຮອບສອງຮອບກ່ອນ ແລ້ວຈັ່ງຄ່ອຍເມືອແຫ່ໄປທາງເຮືອນເຈົ້າບ່າວວ່າຊັ້ນ. ເອົາຮອບກັນໄປກ່ອນເພິ່ນວ່າເນາະ ຈັ່ງຂຶ້ນເຮືອນເພິ່ນວ່າ ເອົາຮອບກັນໄປ ລຳບົກສາມັກຄີກັນໄປເນາະ. ນີ້ແຫຼະບັນຍາກາດຕອນເຊົ້າພີ່ນ້ອງບັດນີ້. ເອົາ ພີ່ນ້ອງ ບັດນີ້ທັກທາຍສະບາຍດີ ທັກທາຍສະບາຍດີ ຢູ່ກັບສາລີອີກຈຸດໜຶ່ງ ອອກຈາກບ້ານນາພູເຫຼັກມາຕໍ່ໃນຈຸດນີ້ ບ້ານວັງກຸ້ງ ອັນນີ້ເຂດເມືອງເຊໂປນນະພີ່ນ້ອງ. ມາຕໍ່ໃນຄລິບນີ້ອີກຄັ້ງໜຶ່ງ ເອົາເຄື່ອງສຽງມາເປີດນີ້ອີກຈຸດໜຶ່ງບັດນີ້ ເປັນຄັ້ງທີສອງໃນມື້ທີສອງ ຕໍ່ເປັນຄລິບດຽວ ແລະ ຄລິບທຳອິດ ຢູ່ທີ່ບ້ານນາພູເຫຼັກນີ້ ໄດ້ຮອດເຮືອນເຈົ້າສາວແລ້ວບັດນີ້. ນີ້ແຫຼະບ້ານເຈົ້າສາວ ຮອດແລ້ວ ມາຮອດແລ້ວມີການຂາຍເຄື່ອງຂອງບັດນີ້. ຄ້າຍໆກັບບ້ານອື່ນນັ້ນແຫຼະ ດຽວຊິເກັບພາບເປັນຂັ້ນຕອນພີ່ນ້ອງ. ນີ້ບັດນີ້ ຮອດເຮືອນເຈົ້າສາວແລ້ວພີ່ນ້ອງບັດນີ້. ເອົາ ຊິຫາສະຖານທີ່ຕັ້ງຕູ້ ວົງເກົ້າທອງມິວສິກອີກຄັ້ງໜຶ່ງ. ບັດນີ້ມາເບິ່ງທາງຕະຫຼາດຕາຫຼີນີ້ ເພິ່ນຂາຍຝັ່ງນີ້ ຄ້າຍກັບບ້ານອື່ນຈຸດອື່ນນັ້ນແຫຼະພີ່ນ້ອງ. ນີ້ຝັ່ງນີ້ກໍຂາຍເຄື່ອງຂອງຕາມທີ່ເຫັນໃນພາບຕອນນີ້ແຫຼະ. ເກັບພາບບັນຍາກາດກໍຖືວ່າໄດ້ເຫັນອີກໜຶ່ງຄລິບບັນຍາກາດງານກິນດອງອີກຈຸດນີ້ ໃຫ້ FC ໄດ້ເຫັນນຳກັນພີ່ນ້ອງ. ບ້ານກວ້າງບ້ານໃຫຍ່ ໄປຮອດພຸ້ນ ວັງກຸ້ງ. ໃນຄລິບໜຶ່ງກໍຄືບ້ານນາພູເຫຼັກ ຕໍ່ເປັນບ່ອນທີສອງນີ້ເດ້ ເພິ່ນເອົາເຄື່ອງມາຂາຍ ໂອ້ ຫຼາກຫຼາຍເລີຍ ມີຫຍັງ ມີຈາມ ມີຂອງປີ້ງ ມີຫຍັງຫຼາຍຢ່າງນີ້. ນີ້ໜ້າຈະປີ້ງຈາມນີ້ນີ້. ວ້າວ ເບິ່ງເດີ ຜູ້ສາວງາມເດີ. ຜູ້ສາວບໍ່ນີ້ບໍ່? ໂອ້ ບັດນີ້ ເອົາ ມື້ແລງພີ່ນ້ອງ ຜູ້ສາວ ນີ້ ຕຳຫຼາຍໆຢ່າງ ຂອງກິນຂອງຢູ່ ຈາມ ລູກຊີ້ນ ໄຂ່ເປັດ ໄຂ່ໄກ່ ບັດນີ້ ໂອ້ຍ ຂາຍຫຼາຍຢ່າງເລີຍ. ຝັ່ງພຸ້ນກໍຄືກັນນະ. ໂອ້ໂທ້ ບັດນີ້ ມື້ແລງນະ ນ້ອງໆນີ້ສັງເກດເລີ່ມມາຫຼາຍແລ້ວ ນ້ອງໆນີ້ເລີ່ມມາຂາຍມານັ້ນ ນີ້. ໂອ້ໂທ້ ຊຸລະມຸນເລີຍ. ດຽວຄົນໜ້າຈະມາຫຼາຍກວ່ານີ້ອີກ ເນື່ອງຈາກວ່າເວລາຕອນນີ້ໜ້າຈະຢູ່ໃນ 2 ໂມງ. ນີ້ດິ ຝັ່ງນີ້ ອັນນີ້ກໍແມ່ນໝົດນີ້. ອໍ ມາຂາຍໂດຍລົດອີຕອກອີແຕນ ສຸດ ຍອດເລີຍບັດນີ້ ບັນຍາກາດພີ່ນ້ອງເອີຍ ເຄື່ອງຂອງນຳຢູ່ນຳກິນຫຼາຍໆຢ່າງຫັ້ນແຫຼະ ເກັບພາບຕໍ່ເນື່ອງ. ເຮືອນເຈົ້າສາວນະຢູ່ຫຼັງນີ້ແຫຼະພີ່ນ້ອງ ນີ້ຄືເຮືອນເຈົ້າສາວ ເຈົ້າພາບຝ່າຍຍິງອີກຄັ້ງໜຶ່ງບັດນີ້. ອັນນີ້ກັບແມ່ເຖົ້າເພິ່ນນີ້ ເອົ້າ ເຈີກັນອີກແລ້ວ ເຖົ້າອາຍະ ເບິນຈິ ເມື່ອກີ້ບໍ່ໃຫ້ ບໍ່ມີລະປອກໃຫ້ເບິນຈິ ເອົາ ກິນໄດ້ ຍັງກ່ອນເດີງຈູ ອັນກ່ອນແກດ ໄປໂນ ໄງນີ້ທຸລິມະຈິນະ ກັນກໍບໍ່ດອກມະຈິຊະ ຮະ ສະເໜຍດກິນມະຈິຊະ ໄປຕົວສະເໜຍດຄືເຈົ້າ ໄປ ໄປໄດ້ ເອົາ ເພິ່ນຂາຍຫຼາຍຢ່າງບັດນີ້ ມີຫຍັງນີ້ ຂອງຢູ່ຂອງກິນ ເພິ່ນປູອັນນີ້ເລີຍ ບ່ອນນັ່ງບ່ອນນັ້ນຂອງເພິ່ນ. ລະວັງເດີເຖົ້າເດີ ຫຍັບໄປພຸ້ນເດີ ຫຍັບໄປພຸ້ນເດີ ບັດດຶກໆ ໄວລຸ້ນນີ້ຢຽບມາແລ້ວນີ້ ກິນໄດ້ ໂອ້ ເພິ່ນເວົ້າພາສາໝູ່ບ້ານຂອງເພິ່ນ ເອົາ ໂອເຄ ໂອເຄຊະ ເອົາ ສະຖານທີ່ອັນນັ້ນຂອງເພິ່ນ. ຟັງເຄື່ອງສຽງບັດນີ້ ຫາສະຖານທີ່ຕັ້ງ ເອົາລົງຕູ້ ຊິຕັ້ງຕູ້ບັດນີ້. ນີ້ເດ້ ຝັ່ງນີ້ທີມງານຄົນເກົ່າຊຸດເກົ່າ ເຄື່ອງສຽງບັດນີ້. ນີ້ບັດນີ້ພີ່ນ້ອງ ຝັ່ງໂຕະຝັ່ງເຕັນ ອັນນີ້ກໍອີກຝັ່ງໜຶ່ງຈຸດໜຶ່ງບັດນີ້ທາງນີ້. ຝັ່ງເຕັນບັດນີ້ ໜຶ້ງເຂົ້າໜຶ້ງນ້ຳ ຝັ່ງນີ້ແມ່ຄົວໃນໝູ່ບ້ານວັງກຸ້ງ ເຮັດຢູ່ເຮັດກິນກໍຕ້ອງນີ້ລະ ຂັ້ນຕອນແຕ່ລະຈຸດແຕ່ລະບ່ອນທີ່ສາລີເລົ່າໄດ້ ແລະ ຖ່າຍທຳໄດ້ໃນຈຸດນີ້. ງານແຕ່ງງານ ງານກິນດອງກໍຕ້ອງມີການເຮັດຢູ່ເຮັດກິນ ໜຶ້ງເຂົ້າ ການທຳອາຫານ ການກຽມອາຫານຕ່າງໆ ເພື່ອຊິເກີດຂຶ້ນງານດອງ ເພື່ອຊິໄດ້ຟ້ອນລອບລຳວົງ. ເອົາ ແມ່ນຫຍັງບັດນີ້? ໂອ້ ກັງແກງແກະບໍ່ ບໍ່? ຮະ? ເພິ່ນເອົາມາບ່ອນຕັ້ງຕູ້ໄດ້ ອັນນີ້ເດ້ພີ່ນ້ອງ ມາຫ້ອງພື້ນ ນີ້ເດ້. ໜຶ້ງເຂົ້າໜຶ້ງນ້ຳ ເຕົາໄຟ ບາງບ່ອນກໍຂຸດເປັນຂຸມ ອັນນີ້ກໍເຮັດຢູ່ເຮັດກິນໃນລັກສະນະນີ້. ມື້ແລງກໍຈະມີການກິນອາຫານ ກິນເຂົ້າກິນນ້ຳ ເພິ່ນໜ້າຈະກິນສັດໃຫຍ່ ຢ່າງເຊັ່ນງົວຄວາຍເດ້. ມື້ນີ້ກໍຄ້າຍກັບບ້ານອື່ນຈຸດອື່ນນັ້ນແຫຼະນີ້. ຟັງເຄື່ອງສຽງ ຈະໄດ້ຕິດຕັ້ງຫຼາຍໆຢ່າງໄປນຳ ເລົ່າຫຼາຍໆສ່ວນໄປນຳ ພີ່ນ້ອງ. ບັດນີ້ເກັບພາບຈຸດນີ້ ຝັ່ງໂຕະຝັ່ງເຕັນ ມື້ແລງກໍໜ້າຈະມີຄົນມາຮ່ວມໃນຈຸດນີ້ຫຼາຍ. ອັນນີ້ຜູ້ສາວໃນໝູ່ບ້ານບໍ່? ປາໂທ້ ບັດນີ້ ເອົາ ແມ່ນນີ້ ອັນນີ້ ກວາຍຕັງວີນີ້ ອັນນີ້ ກວາຍຕັງວັນນີ້ຢູ່ທີ່ນາ ຕະໝອຍເບິ່ງຕິ. ວ້າ ອັນນີ້ກໍຜູ້ສາວໝົດນີ້. ຟ້ອນແລ້ວມື້ແລງເນາະ ບັດນີ້ເນາະ ເຮັດກິນອາຫານແຊບໆເດີມື້ແລງ. ພີ່ນ້ອງ ບັດນີ້ກຸ່ມນ້ອງໆເພິ່ນ ແມ່ຄົວ ຂັ້ນຕອນມື້ແລງກໍຈະໄດ້ຟ້ອນອັນນັ້ນຕ່າງໆ. ເອົາ ມາເບິ່ງທາງນີ້ກ່ອນ ເອົາລົງຕູ້ ເພິ່ນຫ້າມພາວເວີແອມມາລົງຢູ່ບັດນີ້. ນີ້ແຫຼະເຄື່ອງສຽງ ຄືຊິໄດ້ຟ້ອນລຳວົງນີ້ ຕ້ອງເອົາລົງແບບນີ້ກ່ອນ ຕິດຕັ້ງ ແທ່ນໜຶ່ງກໍໜ້າຈະຢູ່ໃນ 30 ໂລພຸ້ນແຫຼະນີ້ ສາມສີ່ແທ່ນ ພີ່ນ້ອງເອີຍ. ບັດນີ້ ເອົາ ປ່ອຍເອົາລົງແລ້ວ. ຂໍຂອບໃຈຫຼາຍໆ ຈະຂໍສຽງຕົບມືດັງໆໃຫ້ເຈົ້າບ່າວ ຂໍສຽງຜູ້ບ່າວວັງກຸ້ງແດ່ເດີ. ຈອດກ່ອນເດີ ກຳລັງມ່ວນເນາະຜູ້ບ່າວເນາະ. ເພງໝົດແລ້ວບັດນີ້. ເອົາໄປໃຈທັງເຈົ້າໝໍຈົດໝາຍເນາະ ທ່ານອະນຸກຳມະການເນາະ ເອົາຂຽນມາແດ່. ແນວໃດມັນຊິມ່ວນ ແນວໃດມັນຊິຊື່ນ. ຈາກຄະນະໄອ້ໜຸ່ມມາຈາກບ້ານໃດເນາະບັດນີ້? ທັງເຈົ້າບ່າວເຈົ້າໝາຍກໍໝົດແລ້ວພີ່ນ້ອງເອີຍເນາະ. ເພິ່ນວ່າ ທາງອາຈານທອງເພິ່ນກໍມາຮອດແລ້ວ ນັກຮຽນສຽງເຄື່ອງສຽງຊື່ດັງ ເພິ່ນວ່າມາຈາກເມືອງພີນເດີ ເພິ່ນວ່າເດ້. ເຈົ້າ. ແລ້ວກໍອາຈານເຄີຍມາສຳພາດແຕ່ລະໝ່ອງແຕ່ລະບ່ອນ ຄົນທຸກຄົນຍາກ ເພິ່ນມາຊ່ວຍແຕ່ລະໝ່ອງແຕ່ລະບ່ອນ ເພິ່ນວ່າຂຶ້ນປອກຂຶ້ນພູ ເພິ່ນວ່າເນາະ. ເຈົ້າ. ແມ່ຮັກແມ່ໝາຍ ລູກກຳພ້ານາງກຳພ້ອຍ ເພິ່ນວ່າເຄີຍມາຊ່ວຍແຕ່ລະໝ່ອງແຕ່ລະບ່ອນ ເພິ່ນວ່າເນາະ. ແມ່ນ. ເຈົ້າ ອັນຈະເດົາໃສ່ໄຜ່ເດີລະ ຕໍ່ມາແລ້ວຈະເດົາໃສ່ກ້ວຍເດີ ຄືເດົາແຫ້ງແທ້. ອອກຟ້ອນຕອນນີ້ ໄວລຸ້ນໃນໝູ່ບ້ານວັງກົງ ຈອດກັນກ່ອນວ່າຊັ້ນ. ໄວລຸ້ນຫຼາຍໂພດພີ່ນ້ອງເອີຍ ອີຕາກໍສຸກຢ້ານຢຽບຕີນຜູ້ສາວວ່າຊັ້ນ. ເຈົ້າ ມາກັນແລ້ວກ່ອນເພງເລີຍເນາະ. ຄືຊິເໝາະສົມເນາະ. ຊິໄປຢູ່ໃສ? ຊິໄປຢູ່ໃສ? ຊິໄປທາງໃດ? ເຈົ້າ ເອົານັ້ນແຫຼະ ແຕ່ເນາະ. ຢາກໃຫ້ທ່ານຜູ້ໃດເປັນຮອບເນາະ ເປັນຮອບພິເສດ ຫຼືວ່າເປັນຮອບທຳມະດາກໍແລ້ວແຕ່ເນາະ ໃຫ້ເປັນຮອບຈັດເລີຍພີ່ນ້ອງເອີຍ. ມາຮຽນເດີ ທ້ອງທີ່ຮັບຜິດຊອບຢູ່ແລ້ວເນາະ. ເຄື່ອງສຽງພີ່ນ້ອງ ສາລີຕັດພາບມາຈຸດນີ້ບັດນີ້. ນີ້ຄືເຄື່ອງສຽງທີ່ເຄີຍໄປເປີດໃນຄລິບຫຼັງໆ ພີ່ນ້ອງເນາະ. ບາງທ່ານກໍຈື່ຈຳດີສຳລັບລົດຄັນນີ້. ນີ້ຄືເອົາເມືອເຄື່ອງສຽງມາຮອດເຮືອນແລ້ວບັດນີ້. ສາລີຕັດພາບມາຈຸດນີ້ ກູ້ເຄື່ອງສຽງຂຶ້ນລົດ ຫຼືວ່າເມືອແລ້ວ ອອກຈາກບ້ານວັງກຸ້ງ ເຂດເມືອງເຊໂປນ ພີ່ນ້ອງເນາະ ບ້ານວັງກຸ້ງ. ຄລິບນີ້ສາລີຕໍ່ເປັນບ່ອນທີສອງ ຫຼືວ່າເຮືອນເຈົ້າພາບຝ່າຍຍິງບ່ອນທີສອງ ແລະ ໝູ່ບ້ານທີສອງ. ອອກຈາກບ້ານນາພູເຫຼັກ ແລ້ວຕໍ່ບ້ານນາວັງກຸ້ງ ເປັນບ່ອນທີສອງ ວັງກຸ້ງ ທີໜຶ່ງກັບບ້ານນາພູເຫຼັກ ເປັນຄລິບດຽວກັນພີ່ນ້ອງເນາະ. ນີ້ຄືຂັ້ນຕອນເຂົາຟ້ອນມື້ຄືນ ສາລີກໍເອົາພາບນີ້ໃຫ້ພີ່ນ້ອງໄດ້ເຫັນ ໃນຕອນເຊົ້າມື້ນີ້ ອອກຈາກເຮືອນເຈົ້າສາວແລ້ວ ເຈົ້າພາບຝ່າຍຍິງບ້ານວັງກຸ້ງ ກູ້ເຄື່ອງສຽງແລ້ວເປັນທີ່ລຽບຮ້ອຍພີ່ນ້ອງ. ບັດນີ້ສາລີອະນຸຍາດປິດຄລິບຈຸດນີ້ ຖ່າຍທຳກັນໄດ້ບາງສ່ວນບາງຕອນ ແລ້ວແຕ່ໂອກາດເໝາະສົມ ແລະ ຈຸດນັ້ນໆ ພີ່ນ້ອງເນາະ ການຖ່າຍທຳ. ສາລີອວຍກ້ອງມາຝັ່ງນີ້ບັດນີ້. ນີ້ຄືເລື່ອງລາວທີ່ສາລີຖ່າຍທຳໃນຈຸດນີ້. ງານກິນດອງຝັ່ງລາວ ຫຼືໃນໝູ່ບ້ານແຫ່ງນີ້ ເຂດເມືອງພີນ ແລະ ເຊໂປນ ໃນຄລິບນີ້ພີ່ນ້ອງເນາະ. ຄລິບຫຼັງເປັນເຂດເມືອງພີນ, ຄລິບທີສອງນີ້ກໍເປັນເຂດເມືອງເຊໂປນ ໃນຄລິບດຽວພີ່ນ້ອງເນາະ. ບາດນີ້ໄວ້ພົບພໍ້ກັນໃໝ່ໂອກາດໜ້າ. ຕອນນີ້ກຳລັງຊິເດີນທາງອີກໜຶ່ງໝູ່ບ້ານ ຄືບ້ານພະລອງ. ກຳລັງຊິເດີນທາງໄປທາງພຸ້ນແລ້ວບາດນີ້ ທີ່ມີຄລິບໜຶ່ງທີ່ສາລີເຄີຍໄປຖ່າຍກ່ຽວກັບການຂໍເຈົ້າສາວ. ບາງທ່ານກໍໜ້າຈະຈື່ຈຳໄດ້ດີສຳລັບຄລິບນັ້ນ. ແຕ່ວ່າມື້ນີ້ນີ້ມາຮອດຂັ້ນຕອນງານດອງແລ້ວບາດນີ້ ຊິໄປເປີດເຄື່ອງສຽງອີກ. ຕອນນີ້ກຳລັງນອນພັກຜ່ອນ, ທີມງານກໍພາກັນນອນພັກຜ່ອນ ແລ້ວຈັ່ງຊິໄດ້ອອກເດີນທາງບາດນີ້. ອີກໜຶ່ງຄລິບ ບ້ານພະລອງ ງານກິນດອງ ຄລິບຫຼັງທີ່ສາລີໄປຂໍ ຕອນນີ້ສາລີມາຮອດ ຂໍເຈົ້າສາວນະ. ຈຸດນີ້ ບາງທ່ານກໍຈື່ຈຳໄດ້ດີ ດຽວຊິຂຶ້ນພາບໃຫ້ພີ່ນ້ອງໄດ້ເຫັນກັນແລ້ວກັນ. ຄລິບຫຼັງຂໍເຈົ້າສາວ ແລະ ຄລິບນີ້ມາແຕ່ງບາດນີ້ ມາເປີດຕູ້ແລ້ວບາດນີ້ເດ້. ຫຼານຂອງທອງມິວສິກນີ້ແຫຼະ ທີ່ສາລີໄປຂໍໃນຄລິບນັ້ນກະຖ່າຍໄດ້ບາງສ່ວນ. ໂອ້ຍ ກ້ອງຝັ່ງນີ້ນີ້ແຫຼະ ທີມງານພາກັນນອນ ແລ້ວກະຊິໄດ້ໄປຈັກໜ້ອຍ. ຕອນນີ້ນະ ເວລາໜ້າຈະ 11 ໂມງນີ້ລະ ປະມານນີ້ແຫຼະພີ່ນ້ອງ 10 ໂມງ. ໄປຮອດພຸ້ນກະ 1-2 ໂມງ ບາດນີ້ຊິໄດ້ຕິດຕັ້ງຕູ້ ນີ້ທີມງານເຄື່ອງສຽງ ບາດນີ້ເຄື່ອງສຽງ. ເອົາ ບາດນີ້ພີ່ນ້ອງ ໄວ້ພົບພໍ້ກັນໃໝ່ໂອກາດໜ້າ ໄວ້ໂອບລົມກັນໃໝ່ໂອກາດໜ້າ ມື້ໜ້າບາດນີ້. ຕໍ່ໃນຄລິບບ້ານພະລອງ. ຂອບຄຸນຫຼາຍໆ ພີ່ນ້ອງ ເຈີກັນໃໝ່ໃນໂອກາດໜ້າບາດນີ້. ຕໍ່ຄລິບທີສອງບາດນີ້ ບ້ານພະລອງມື້ຕໍ່ໄປ.